ຊິໄປໃສ? ໄປຕີຈີນູນບໍ່? ໂດຍ. ອໍ. ໃຫ້ອາຍກ່ອນ. ໄປຫາຕີຈີນູນພີ່ນ້ອງເອີຍ. ໂຊສີມືເລີຍ. ນີ້ບໍ່ລະ? ອັນນີ້ກໍຕັດ ນີ້ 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 ນີ້ແຫຼະ. ແມ່ເຈົ້າອັນນັ້ນແລ້ວບໍ່ຫັ້ນ? ເອົາກະຕໍ່ອອກແລ້ວບໍ່? ໂດຍ. ອໍ ລາວອອກແລ້ວ. ມື້ໃດເພິ່ນຈະອອກ? ກໍຕັ້ງແຕ່ແມ່ມາຫັ້ນນະ. ໂອ້ ຕັ້ງແຕ່ຂ້ອຍບອກມື້ນັ້ນ. ໂດຍ. ໂອ້ ເອົາຕໍ່ໃຫຍ່ອອກບໍ່? ປາດ ແຂງແຮງພີ່ນ້ອງ. ທີ່ຈິງບ່າວຕູນຄິດວ່າມາແຕ່ຫັ້ນ ພໍດີເຈີນ້ອງສາລີ ໜຶ້ງເຂົ້າໜຶ້ງນ້ຳເລີຍ ເພາະວ່າຢາກຄ່ຳ ບໍ່ເຈີຊ້ຳ. ພໍດີນ້ອງສາລີມາສວນພີ່ນ້ອງເອີຍ. ບັດນີ້ນ້ອງ ເລື່ອງໂຮງຮຽນນີ້ນ້ອງໄປຢູ່ບໍ່? ທີມງານເຮົາ ຄືອ້າຍມາແຕ່ລະເທື່ອນີ້ ບໍ່ແມ່ນຫຍັງ FC ເພິ່ນກໍຖາມວ່າ ນ້ອງສາລີໄປໂຮງຮຽນຢູ່ບໍ່? ນ້ອງກໍໄປຢູ່ບໍ່? ເຄີຍໄປທາງ ແຕ່ວ່າໝູ່ກໍໄປນຳເຂົາ ລົດບໍ່ມີລົດຍາກ ໄປບໍ່ໄດ້. ມາ ບາດນີ້ພີ່ນ້ອງເອີຍ ເປີດພາບມາ ກະມາຢູ່ທາງບ້ານນ້ອງສາລີເນາະ ມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຄັ້ງເນາະ ທາງບ້ານນ້ອງສາລີ ວ່າເປັນໄປມາຈັ່ງໃດແຫຼະເນາະ. ກ່ອນອື່ນກະສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປທັກທາຍທາງນ້ອງສາລີເລີຍເນາະ ວ່າເພິ່ນຢູ່ເຮືອນບໍ່. ປາດໂທ້ ກະຫຼາຍມື້ແລ້ວເນາະ ທີ່ວ່າເຮົາບໍ່ໄດ້ມາຫາທາງເພິ່ນເນາະ. ປາດ ນີ້ ເຂົ້າມາແລ້ວກະ ນີ້ແຫຼະ ສຽງຈັກກະຈັ່ນ ໂອ້ຍ ວໍວີ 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 ເພິ່ນ ບາດນີ້ພີ່ນ້ອງເອີຍ ມາກັບຕູນຄືເກົ່າ. ສະບາຍດີອາຕູນ. ສະບາຍດີ ສະບາຍດີ ນ້ອງສາລີ ນ້ອງສາລີບໍ່ຢູ່ບໍ່? ເພິ່ນໄປເຮັດຕັດຟືນຢູ່ສວນເພິ່ນບໍ່? ແມ່ນ ຢູ່ສວນເພິ່ນພີ່ນ້ອງເອີຍ ພຸ້ນແຫຼະ ສວນລາວຢູ່ຫັ້ນແຫຼະ ໝ່ອງທີ່ດິນລາວເນາະ ໝ່ອງນັ້ນແຫຼະ ໝ່ອງດິນທີ່ວ່າ 15 ຄູນ 15 ແຫຼະພີ່ນ້ອງ. ໄປ ດຽວເຮົາໄປຫານ້ອງເລີຍຢູ່ຫັ້ນພີ່ນ້ອງ ໄປຫານ້ອງສາລີ ເພາະລາວບໍ່ໄດ້ຢູ່ເຮືອນເນາະພີ່ນ້ອງນະ. ນ້ອງສາລີລາວບໍ່ຢູ່ເຮືອນ ແມ່ເຖົ້າລາວວ່າລາວຢູ່ສວນ ໄປຫາກະພໍ້ແຕ່ແມ່ລາວ. ໂອ້ຍ ຕາຢາກກະຕູບເລີຍພີ່ນ້ອງເອີຍ ແມງບົ້ງເຂົ້າຕາ. ກະບໍ່ເປັນຫຍັງ ໄປຫານ້ອງ ທັກທາຍນ້ອງ. ນີ້ແຫຼະ ທີ່ດິນ ຫຼືວ່າບ່ອນສ້າງບ້ານນ້ອງສາລີພີ່ນ້ອງເອີຍ ແປ້ນເຕີໆແຫຼະເນາະ. ໄປໃສບໍ່? ຊິໄປໃສ? ໄປຕີຈີນູນບໍ່? ໂດຍ. ອໍ ໃຫ້ອາຍກ່ອນ. ໄປຫາຕີຈີນູນພີ່ນ້ອງເອີຍ. ໄປຕີຢູ່ໃສ? ອໍ ເດັກນ້ອຍເພິ່ນໄປຫາແນວຢູ່ແນວກິນພີ່ນ້ອງເອີຍ ຫາແນວຢູ່ແນວກິນເນາະ ຕາມວິຖີບ້ານເພິ່ນ ຕາມທຳມະຊາດເນາະ. ໄປຫາຕີຈີນູນຍາມແລງພີ່ນ້ອງ ແລງມື້ນີ້ພຸ້ນ ບ່າວຕູນເພິ່ນຢູ່ເທິງພຸ້ນ ແລ້ວກະນ້ອງສາລີທຳອະໄລ? ເຮັດຫຍັງບ້ານນີ້? ຖ້າສົມມຸດວ່າອ້າຍວ່າບໍ່ໃຫ້ອອກນີ້ ຫຼືວ່າບໍ່ໃຫ້ອອກນະ ຫຼືວ່າ FC ມີບາງຄົນເພິ່ນວ່າບໍ່ໃຫ້ອອກ ຮຽນກ່ອນນີ້ ບໍ່ມີມົດແດງບໍ່ລະ? ໄປຮຽນ ບັນຫານຳມັນມີລົດ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີ ໂດຍ ສະບາຍດີ ສະບາຍດີ. ມາເບິ່ງ ຄ່ຳມືດຕື້ໆແລ້ວພີ່ນ້ອງເອີຍ. ສາລີ ພີ່ນ້ອງເອີຍ ເພິ່ນກະເຮັດວຽກ. ຽກເຮັດງານເນາະ. ກ່ອນ ຕົວນີ້ນ້ອງບໍ່ໄດ້ຈູດບໍ່ ຕອນນີ້? ບໍ່. ຝົນຕົກບໍ່ຢູ່ນີ້ມື້ນີ້? ຝົນ. ອໍ ຍ້ອນຝົນນີ້ຈຶ່ງມາຕັດຕອນແລງ ຟືນນີ້ກໍໄດ້. ຄັນບໍ່ຝົນນີ້ກໍມາຕັດແຕ່ຕອນເວັນກໍໂອເຄຢູ່. ອໍ ຕັດຕອນແລງມັນກະ ອ້າຍໄປຫານ້ອງຢູ່ເຮືອນບໍ່ເຫັນ ບໍ່ເຫັນຢູ່ເຮືອນ. ມາຢູ່ນີ້ເນາະ. ແມ່ນ້ອງບອກວ່ານ້ອງມາຕັດຟືນຢູ່ນີ້ ອ້າຍກໍເລີຍນຳມາພີ້. ມື້ນີ້ພວກພໍ່ເຖົ້າເຂົາເຮັດວຽກຢູ່ບໍ່ມື້ນີ້ເນາະ? ເຂົາເຮັດຢູ່ບໍ່? ບໍ່ ອັນໄປກັບອີ່ຫຍັງບໍ່. ລາວໄປໃສມື້ນີ້? ບໍ່ຮູ້ຄືກັນ. ອ່ະ ບ່າວໂກ້ ໂຊສີມື ຊ່ວຍນ້ອງສາລີເບິ່ງ ມາ ຈັບກ້ອງໃຫ້. ເອົາອີກແລ້ວ ນະ ຕອນນີ້ກໍບ່າວໂກ້ຊິໂຊສີມືພີ່ນ້ອງເອີຍ ຕັດຟືນຊ່ວຍນ້ອງສາລີ. ໄປ ໃຫ້ບ່າວໂກ້ໂຊສີມືເລີຍ. ນີ້ບໍ່ລະ? ອັນນີ້ກໍຕັດ ນີ້ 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 ຜູ້ນີ້ແຫຼະ. ເອົາອີກແລ້ວ ວ່າຊັ້ນ ນ້ອງເອີຍ. ປາເນາະ ບ່າວໂກ້ໂຊສີມື. ໂອ້ຍ ກ້ອງບ່າວຕູນນີ້ມັນຢາກມົວແລ້ວພີ່ນ້ອງເອີຍ ມັນຄ່ຳແລ້ວ. ກ້ອງບ່າວໂກ້ຍັງແຈ້ງຢູ່. ໃສ່ໝົດມືດເດ້ ໝົດມືດ ຖ່າຍໝົດມືດເອົາ ຕົວເຮົາຕັດມືດເນາະ. ໂດຍ. ໃສ່ໝົດມືດໄດ້ບໍ່ກ້ອງອັນນີ້? ໄດ້. ໂທ້ເນາະ ດຽວໃຫ້ບ່າວໂກ້ແປງຈັກໜ່ອຍພີ່ນ້ອງເອີຍ ໃຫ້ບ່າວໂກ້ເຮັດໃຫ້ ບ່າວຕູນເຮັດບໍ່ເປັນ. ກ້ອງໂທລະສັບບ່າວນົງເດ້ ບໍ່ໄດ້ເອົາມາບໍ່? ມາຢູ່ ມາຢູ່ ແຕ່ວ່າໄຟເບິດ. ປົກກະຕິກໍໃຊ້ແຕ່ໂທລະສັບໄອ້ບ່າວນົງມາຖ່າຍ ອັນນີ້ໃຊ້ໂທລະສັບບ່າວຕູນມາຖ່າຍເນາະ. ເດ້ນ້ອງ ມັນມີມົດແດງເດ້ໃນຫັ້ນ ສອງສາມຮັງຫັ້ນ ມົດແດງ. ເລີ່ມເບິ່ງ ໂອ້ ເນາະ ກ້ອຍປາຄັກສຸດ ມົດແດງ. ໂອ້ ບໍ່ໄດ້. ເອົາ ນ້ອງສາລີຈັບກ້ອງໃຫ້ບ່າວໂກ້ແດ່ ມົດແດງຕອມອ້າຍແລ້ວ. ມົດແດງ ບໍ່ຢ້ານນະ ມົດແດງນັ້ນນະ. ເຂົາຢູ່ດອນກຸງສານ. ເຈົ້າເອົາຍາວຈັ່ງຊີ້ບໍ່? ໂດຍ. ນອກເລື່ອງ ແນວໃໝ່ໂກດໃໝ່ ບາໂກດຕົວໄປດອກ ມັນໃສ່ໄງ. ໂດຍ. ເອົາ ມີໃສ່ຈະປະຢູ່ຫັ້ນບໍ່? ເອົາ ກ້ອງຢູ່ນີ້ກ່ອນກໍໄດ້ໄປ. ນະ ປະຫັ້ນກ່ອນ ປະຫັ້ນກ່ອນ ປະຫັ້ນກ່ອນ. ໂດຍ ປະໃສ່ກໍໄດ້. ບ່າວໂກ້ໄມ່ທຳມະດານະຄັບພີ່. ບ່າວໂກ້ໂຊສີມື ບ່າວຕູນນີ້ ມາ ເຢັນໆ ບ່າວຕູນ ມາຖ່າຍມາໃຫ້ພີ່ໆ ພໍ່ໆ ແມ່ໆ ໄດ້ເບິ່ງນ້ອງສາລີກ່ອນ ເພິ່ນວ່າຄິດຮອດວ່າຊັ້ນ. ແຕ່ມາຖ່າຍໃຫ້ທາງເບິ່ງກ່ອນ. ໂດຍ. ທາງຜູ້ໃຫຍ່ເພິ່ນ. ແມ່ນ ທາງຜູ້ໃຫຍ່ເພິ່ນ ຢາກເບິ່ງ ຢາກດູ. ດຽວບ່າວຕູນຂໍຢຸດຄລິບກ່ອນເດີ ເພາະວ່າຊິເບິ່ງແປງກ້ອງກ່ອນ ມັນມົວແຮງ. ຊ່ອຍກັນນະແມ່ ໄປເຊົ້າ. ບໍ່ ເບິ່ງກ່ອນບ່າວໂກ້. ມັນປັບແນວໃດ? ມັນຈະມີໂໝດກາງຄືນ. ຢູ່ເດ້ ບໍ່ມີ. ແຕ່ວ່າປັບບ່ອນຕັ້ງຄ່າບໍ່? ບໍ່ ໂທລະສັບບາງບ່ອນມັນມີໂໝດກາງຄືນນະ. ໂທລະສັບບ່າວຕູນນີ້ບໍ່ໄດ້ເລື່ອງ ພີ່ນ້ອງເອີຍ. ບໍ່ໄດ້ເລື່ອງ ບໍ່ໄດ້ເລື່ອງແນວນີ້ ນຳໝູ່ບໍ່ທັນແລ້ວເນາະ. ໂທລະສັບຂ້ອຍໂຕໜຶ່ງກໍບໍ່ໄດ້ຄືກັນ. ໂທລະສັບບ່າວຕູນນີ້ນຳໝູ່ບໍ່ທັນແລ້ວເນາະ ພີ່ນ້ອງ ກໍບໍ່ວ່າກັນ ພີ່ນ້ອງເອີຍ ກໍ ຫາຟືນໃຫ້ນ້ອງສາລີຄັບຜົມ ພໍໄດ້ຫຸງເຂົ້າ ພໍໄດ້ຫຸງເຂົ້າຫຸງນ້ຳ. ໂດຍ. ວ່າ ນີ້ ກໍບໍ່ໄດ້ຍາກ ບໍ່ໄດ້ໃກ້ ບໍ່ໄດ້ໄກ ຂອງນ້ອງສາລີກໍງ່າຍໆ ສະບາຍໆ ດິນກໍມີຢູ່ນີ້ເດ້. ກອງຟືນນະຂອງໃຜ? ເຮົາຄືກັນ. ຮະ? ຂອງຂ້ອຍຄືກັນ ຂອງ ຂອງນ້ອງບໍ່? ໂດຍ. ຄືບໍ່ຂົນເມືອເຮືອນ? ຍັງ. ບໍ່ຫຍັງ. ຈັກໜ້ອຍໝູ່ລັກຊິເຮັດຈັ່ງໃດ? ບໍ່ລັກດອກ. ບໍ່ລັກນະ. ໂດຍ. ຢ້ານວ່າດອກ ຢ້ານວ່າໝູ່ຊິລັກ ໝູ່ມາຫາແຖວນີ້ແຫຼະ ລັກໄປເລີຍ ທີລະອັນສອງອັນ. ບັດນີ້ຕົວນີ້ນີ້ບໍ່ແມ່ນແລ້ວເນາະ ດິນຂອງນ້ອງເນາະ ແມ່ນບໍ່? ໂດຍ. ບໍ່ແມ່ນຕົວນີ້ນີ້ ມັນມີແຕ່ຮອດນັ້ນດິນລາວ. ໂອ້ ແມ່ເຈົ້າອັນນັ້ນແລ້ວບໍ່ຫັ້ນ? ເອົາກະຕໍ່ອອກແລ້ວບໍ່? ໂດຍ. ໂອ້ ລາວອອກແລ້ວ. ມື້ໃດເພິ່ນຈະອອກ? ກໍຕັ້ງແຕ່ແມ່ມານະ. ໂອ້ ຕັ້ງແຕ່ຂ້ອຍບອກມື້ນັ້ນ. ໂດຍ. ໂອ້ ເອົາຕໍໃຫຍ່ອອກບໍ່ ຫຼືຕໍນ້ອຍ? ຕໍນ້ອຍ. ເອົາກະຕໍ່ນ້ອຍໆນະ. ເອີ ກະຕໍ່ໄມ້ນີ້. ເອີຍ. ໂດຍ. ໂອ້ ຄິດວ່າກະຕໍ່ໃຫຍ່ພຸ້ນ. ບໍ່ ເພາະວ່າຢ້ານເຂົາຊິໄຖເດ້ ຊິແປງດິນເດ້. ອໍ ແປງດິນຢ້ານຄືກັນ ລົດໄຖມັນຢ້ານລົດດຽວຫັ້ນແຫຼະ. ແຕ່ວ່ານີ້ຍັງເວົ້າບໍ່ໄດ້ອັນນະ ບ່າວໂກ້ ເພາະວ່າ ງົບຂອງນ້ອງສາລີນີ້ ງົບສ້າງບ້ານຍັງບໍ່ທັນມີເທື່ອນະ. ຫຼືວ່າເຮົາວາງແຜນໃໝ່ບໍ່ເນາະ ໃຫ້ນ້ອງສາລີປູກຜັກພືດເນາະ. ຖ້າບ່າວຕຽງລາວມາ. ຖ້າເບິ່ງກ່ອນເນາະຊັ້ນ. ບາງເທື່ອວ່າ ຖ້າບ່າວຕຽງລາວມາ ຖ້າເບິ່ງນຳລາວ ງົບເທົ່າໃດ. ບາງເທື່ອວ່າບ່າວຕຽງມີແຜນເນາະ. ມີແຜນແນວໃດນະ ເຮົາບໍ່ມີ ເຮົາຍັງບໍ່ທັນຮູ້ ເຮົາຕັດສິນຕົວນັ້ນບໍ່ໄດ້ດອກ. ໂດຍ. ເພາະວ່າມັນຈະມີ FC ບ່າວຕຽງເດ້ ເພິ່ນຢາກເຫັນ ແຕ່ວ່າເພິ່ນກະເບິ່ງນຳເຮົາແດ່ ນຳບ່າວຕຽງແດ່ຫັ້ນແຫຼະ. ແຕ່ວ່ານຳເຮົານີ້ ທີມງານເຮົາຖືວ່າທີ່ບໍ່ມີຫັ້ນນະ ແນ່ນອນແຫຼະ ນຳບ່າວຕູນກັບບ່າວໂກ້ນີ້ບໍ່ມີ. ແມ່ນ. ນຳບ່າວເຈັບນີ້ ຄືບ້ານນ້ອງເດີມເນາະ. ເພິ່ນມີໄດ໋ ເພິ່ນໄດ໋ ບ່າວເຈັບ ເພິ່ນມີຢູ່ ແຕ່ວ່າເພິ່ນຈະໄດ້ ເພິ່ນຍັງບໍ່ທັນໄດ້ລາຍໄດ້ເທື່ອພີ່ນ້ອງເນາະ ກະເຫັນໃຈເພິ່ນຢູ່ ເພາະວ່າເພິ່ນ ບໍ່ແມ່ນເດືອນນີ້ບໍ່ເພິ່ນຊິໄດ້ລາຍໄດ້? ເດືອນນີ້ແຫຼະ ຕາມທີ່ອາຈານຢູ່ລາວນີ້ບອກນະ ອາຈານຜູ້ຕັ້ງຢູທູບນະ ວ່າເດືອນນີ້. ແມ່ນ ແຕ່ກໍຖ້າເບິ່ງ ຖ້າເບິ່ງ. ແມ່ນ ແຕ່ວ່າລາວກໍມີຄວາມພະຍາຍາມສູງເນາະ ເວົ້າເລື່ອງຄວາມພະຍາຍາມ ພະຍາຍາມສູງ ບ່າວເຈັບ ແຕ່ມັນກໍ ຄົນເຮົາມັນມີຄວາມຜິດພາດເກີດກັນໄດ້ນະ. ແມ່ນ ເພາະວ່າຊ່ອງລາວ ລາວກອກເອງພີ່ນ້ອງເອີຍ. ແມ່ນ ເນາະ ລາວກອກຂໍ້ມູນເອງ. ແມ່ນ ໃສ່ເອງ ໃສ່ເອງ ພິນ ຂໍພິນວ່າຊັ້ນຊະ ຢືນຢັນຕົວຕົນ ເນາະ ພິນເພິ່ນບໍ່ມາ. ຄືຂອງບ່າວຕູນນີ້ ບ່າວຕູນບໍ່ໄດ້ກອກເອງເດ້ ຄືຖາມຄູບາອາຈານ. ມີຊິບໍ່ ຄູບາອາຈານເຮັດໄດ້ບໍ່? ກະມີ ກະພວກອັນທີມງານເຮົານີ້ແຫຼະ ບ່າວລາວ ເນາະ ທີມງານເຮົານີ້ແຫຼະ ກະສ່ຳອາຈານ ອາຈານລາວ ພວກເພິ່ນແນະນຳ ແຕ່ວ່າຍັງບໍ່ທັນໄດ້ເທື່ອພີ່ນ້ອງເອີຍ ຫາກະຂໍປິ່ນເທື່ອແລກ ຍັງບໍ່ທັນໄດ້ເທື່ອ. ເທື່ອແລກບໍ່? ແມ່ນ ຍັງບໍ່ທັນໄດ້ເທື່ອ. ທີ່ສຳຄັນບ່າວຕູນຊ່ວງນີ້ນີ້ວິວຕົກພີ່ນ້ອງ ມື້ໜຶ່ງບໍ່ຮອດ 600-700 ບໍ່ຮູ້ເປັນຫຍັງນະພີ່ນ້ອງເນາະ ວິວຕົກ. ບ່າວໂກ້ກໍຕົກ. ບັດນີ້ນ້ອງເອົາຫຍັງ ເອົາກະພ້າບໍ່ມາເອົາ? ບໍ່ຖືເລີຍ ບໍ່ມີກະພ້າ. ເອົາ ນ້ອງບໍ່ມີກະພ້າ? ໂດຍ. ໂອ້ ນ້ອງສາລີບໍ່ມີກະພ້າ ເບິ່ງຊິຖາມຢູ່ບ້ານອ້າຍ ກະພ້ານີ້ຈັກແສນ ຊິລອງຖາມ. ໂດຍ. ສົມມຸດ 100,000 200,000 ກໍພໍຊື້ຢູ່ກະພ້ານ້ອງສາລີພີ່ນ້ອງເອີຍ. ມື້ໜ້າ ມື້ອື່ນໄປ ມື້ອື່ນ ມື້ອື່ນນັ້ນແຫຼະຊິຖາມ ຕອນເຊົ້າມື້ອື່ນ. ມີຄວັນຊິປ້ຳມາໃຫ້ ປ້ຳພວກນີ້. ເຂດນີ້ຍັງບໍ່ແມ່ນແລ້ວເດ້ ດິນພວກນ້ອງສາລີເດ້ ເຂດນີ້ບໍ່ແມ່ນແລ້ວເດ້. ບໍ່ແມ່ນແຕ່ ເຂດພື້ນນັ້ນແຫຼະ ເຂດ ໂດຍ. ເອົາພື້ນນີ້ເອົາໄດ້ນະ. ມັນນີ້ ຕົ້ນນີ້ຂອງໃຜນີ້ນ້ອງ ນ້ອງຮູ້ບໍ່? ດິນຕົ້ນ ກໍເຈົ້າຂອງຕົວ ພວກເຂົາຊື້ຫັ້ນ. ກອງນ້ອງໄປຈັບນຳບ່າວໂກ້ ຈັບຫຍັງກໍໄດ້ ຈັກໜ້ອຍເພິ່ນຊິວ່າ ເອົ້າ ນ້ອງສາລີຄືບໍ່ໄດ້ເຮັດຫຍັງ. ໂອ້ຍ ບ່າວໂກ້ທຳຢ່າງດຽວ ນະ ມີແຕ່ເບິ່ງຊື່ໆ ເພິ່ນວ່າເນາະ. ຕົກລົງໃຫ້ ບໍ່ວ່າກັນເນາະ ບໍ່ວ່າກັນ. ສາລີມາທຳ ຫຼືວ່າໃຫ້ບ່າວໂກ້ມາທຳເນຍ. ຈັກໜ້ອຍ FC ຊິອີ່ຕົນບ່າວໂກ້ເດ້ບັດນີ້ເດ້. ເອົ້າ ເອົ້າ ມົດແດງໄຕ່ລັງເຈົ້າແລ້ວນ້ອງສາລີ ມົດແດງໄຕ່ລັງແລ້ວ. ມາ ພີ່ນ້ອງເອີຍ. ນ້ອງມາແຕ່ເຫິງແລ້ວບໍ່ນ້ອງສາລີ? ຫາກະມາບໍ່? ເພາະວ່າຝົນຕົກເນາະ ແລ້ວກະບໍ່ໄດ້ໄປໂຮງຮຽນນ້ອງແມ່ນບໍ່? ກໍຄືບັນຫາຂອງນ້ອງຄືບໍ່ມີລົດພີ່ນ້ອງເອີຍເນາະ. ນ້ອງຍັງໄມ່ມີ. ແລ້ວໝູ່ກັບໝູ່ນ້ອງເດ້ ໝູ່ທີ່ນ້ອງຂີ່ນຳເດ້? ນ້ອງບໍ່ມີໂທລະສັບ ເຮັດກະຍາກ ບາງທີລາວບໍ່ໄປ ບາງທີລາວໄປນຳຜູ້ອື່ນ ອັນນີ້ ຜ່ານລາວຂັບລົດ. ອໍ ຄືບາງເທື່ອລາວໄປນຳຄົນອື່ນເນາະ. ໂດຍ. ຄັນລາວໄປນຳຄົນອື່ນປຸບ ນ້ອງຕ້ອງແບບບໍ່ໄດ້ໄປເລີຍ. ໂດຍ. ກໍເຫັນໃຈນ້ອງສາລີພີ່ນ້ອງເນາະ ບໍ່ມີລົດ. ຄັນສ່ຳລົດໄຟຟ້ານີ້ໂອເຄບໍ່ ແຕ່ນີ້ຮອດໂຮງຮຽນຫັ້ນ? ບ່າວໂກ້ຄິດວ່າຂຶ້ນໄດ້ບໍ່ ຄອຍຫັ້ນ ລົດໄຟຟ້າ? ຕົວໃດ? ລົດໄຟຟ້ານະ ຄອຍເມືອດອນຊານະ. ໄດ້ ໄດ້ເນາະ ຄົນດຽວນີ້ໄດ້ ໄດ້ ຄິດວ່າ ເພາະວ່າກາງຄືນເຮົາກໍສາກເຕັມ. ໂອ້ ນ້ອງຮຽນຢູ່ດອນຊາພຸ້ນ. ແມ່ນ. ອໍ ນ້ອງນີ້ຮຽນດອນຊາ ແຕ່ບັນຫານີ້ຕອນນີ້ບໍ່ມີລົດນ້ອງຫັ້ນນະ. ອໍ ເບິ່ງທ່າທີນີ້ຊິອອກແລ້ວນີ້ ເພາະວ່າບໍ່ມີລົດ ແຕ່ກໍບໍ່ຢາກໃຫ້ອອກ ຄືກະເທີນໄດ້ຮຽນກໍຮຽນຊະເນາະ ກໍບໍ່ແມ່ນວ່າໄດ້ເປັນເຈົ້ານະ ເປັນເຈົ້າເປັນນາຍດອກ ກໍສ່ຳແບບມີວິຊາຕິດໂຕແນວນັ້ນນະ. ເພິ່ງຕົນເອງໄດ້. ແມ່ນ ເວົ້າເລື່ອງຄ້າຄອກຄ້າຂາຍກໍໄດ້ ຄັນແບບເຮົາໄດ້ຮຽນນະນະ ເວົ້າເລື່ອງແນວຄິດກໍທັນສະໄໝ ຖ້າຄົນໄດ້ຮຽນ. ມັນຈະຕ່າງກັນ. ແມ່ ນ. ຜູ້ໃດຮຽນກະຈົບມາກະມີວຽກທຳ. ຖາມວ່າຈົບບໍ່? ຈົບຄັບ. ຈົບ ປໍໃດ? ປໍ 5. ຄືບ່າວຕູນນີ້ແຫຼະ ຈົບມາຢູ່ພຸ້ນນີ້ບໍ່ໄດ້ເຮັດຫຍັງເລີຍ. ນີ້ມົດແດງເດ້ຫັ້ນ. ໄຂ່ມັນ ໄຂ່ອັນ ໄຂ່ມົດແດງ. ໂອ້ ບ່າວໂກ້ເຂົາວ່າພໍແລ້ວ ມັນມືດຄ່ຳນອງແລ້ວ ແມ່ນບໍ່? ແລ້ວວ່າເອົາອອກແລ້ວບໍ່ສ່ຳນີ້? ມີຫຍັງກໍເມືອລົມກັນຢູ່ເຮືອນພຸ້ນ ມັນມືດມັນຄ່ຳແລ້ວ ນ້ອງຊິຢູ່ນີ້ເນາະ ມັນກໍຊິບໍ່ຄືບໍ່ງາມອີກ ໝູ່ຊິເບິ່ງ. ໄປ ໄປ ພໍແລ້ວນ້ອງສາລີ. ໂດຍ ມັນຊິມືດຊິຄ່ຳ. ມື້ອື່ນອີກ ມື້ອື່ນພວກອ້າຍມາໃໝ່ກໍ ບ່າວໂກ້ຊິເອົາຂວັນມາຕັດໄມ້ທ່ອນໃຫຍ່ໆນີ້. ຂວັນແລ້ວກໍມີ. ເອົາກ້ອງນະ ຈັບມັດເລີຍນະ ບ່າວໂກ້ນະ ຈັດໃຫ້ນ້ອງເລີຍພຸ້ນ. ມີເຊືອກເບິດແລ້ວ. ນີ້ຄ່ະ ບ່າວຕູນກໍບໍ່ໄດ້ວ່າຂີ້ກຽດເຮັດເດີ ບ່າວຕູນຈັບກ້ອງຂອງບ່າວໂກ້ ພີ່ນ້ອງເອີຍ. ກໍບ່າວໂກ້ເຮັດບາດນີ້ ບ່າວຕູນຈັບກ້ອງບ່າວໂກ້ ແລ້ວກໍຈັບຂອງບ່າວຕູນເອງ. ນີ້ນ້ອງສາລີກຳລັງເຮັດ ພີ່ນ້ອງເນາະ. ທາງຜູ້ໃຫຍ່ເພິ່ນກໍວ່າຢາກເຫັນນ້ອງສາລີເນາະ ມາຕອນຄ່ຳ ພີ່ນ້ອງເນາະ. ເພາະວ່າບ່າວໂກ້ກັບບ່າວຕູນກໍເກັບງານຢູ່ບ້ານນ້ອງເດີມເນາະ. ເກັບງານຢູ່ພຸ້ນ ໂດຍ ກໍເລີຍໄດ້ມາຊ້າ ມາພີ້ເນາະ ພີ່ນ້ອງເນາະ. ປາດ ແຂງແຮງ ພີ່ນ້ອງ ບ່າວໂກ້. ໄປ ເອົາ ມີເຊືອກມັດບໍ່? ເຄືອໄມ້ ແບ່ງກັນ. ໄປ ໄປ ນ້ອງເອີຍ. ດຽວບ່າວໂກ້ຖືເລີຍ ຖືມືເຮືອນເລີຍ ສາລີກໍຈັບຫັ້ນເລີຍ ກໍພໍໄດ້ຟືນນີ້ກໍໄດ້ໜຶ້ງເຂົ້າຫຸງນ້ຳຢູ່ເນາະ ມື້ນີ້. ໜຶ້ງເຂົ້າ ເອີ ໜຶ້ງເຂົ້ານັ້ນແຫຼະ. ພານ້ອງຖືແລ້ວບໍ່? ນຳນ້ອງສາລີແລ້ວ ໄປ ໄປ ບັດນີ້ ພີ່ນ້ອງເອີຍ ບໍ່ແມ່ນຂອງງ່າຍເດ້. ໂອ້ຍ ໂອ້ຍ ໂອ້ຍ. ທີ່ຈິງບ່າວຕູນຄິດວ່າມາແຕ່ຫັ້ນ ພໍດີເຈີນ້ອງສາລີ ໜຶ້ງເຂົ້າໜຶ້ງນ້ຳເລີຍ ເພາະວ່າຢາກຄ່ຳ ບໍ່ເຈີຊ້ຳ ພໍດີນ້ອງສາລີມາສວນ ພີ່ນ້ອງເອີຍ. ແປ້ນ ພີ່ນ້ອງເອີຍ ແປ້ນເລີຍ ນ້ອງສາລີເຮັດ ເອົາ. ເອີ ນີ້ ຮຽບຮ້ອຍ ແປ້ນຮຽບຮ້ອຍ ເພາະວ່າ ເຮົາເອົາກະຕໍໄມ້ອອກ ພີ່ນ້ອງເອີຍ. ຍັງແຕ່ຕໍໃຫຍ່ນີ້ແຫຼະ ຊິເອົາອອກຈັກໜ່ອຍ. ມາ ໄປ. ໂອເຄ ຈັບໄດ້ບໍ່? ໄດ້ຢູ່. ໄປ. ຂອງແທ້ ພີ່ນ້ອງເອີຍ. ກ້ອງບ່າວຕູນບໍ່ຢາກເຫັນ ພີ່ນ້ອງເອີຍ ຖ້າຢາກເຫັນຄວາມລະອຽດ ເບິ່ງຂອງບ່າວໂກ້ເດີ ຂອງເພິ່ນນີ້ ກ້ອງດີພີ່ນ້ອງ ຂອງບ່າວຕູນນີ້ກ້ອງແບບ ເອີຍ ໂອ້ໂທ້ ໂທ້ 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 ກ້ອງເກັ່ງ ພີ່ນ້ອງເນາະ ມືດຕຶບຕຶງ. ເອົ້າ ບໍ່ວ່າກັນ ທຳມະດາເດ້. ກະດຽວບ່າວຕູນມີເງິນແລ້ວ ບ່າວຕູນຊິຊື້ກ້ອງບ່າວໂກ້ ເດ້ ອຸ້ມແບບນີ້ເລີຍ ພີ່ນ້ອງເອີຍ. ໄປ ໄປ ເມືອ ເຮົາເມືອ ເມື່ອຍ ໄມ່ໃຊ່ຂອງງ່າຍເລີຍຄັບພີ່. ແຕ່ເວັນເດີນ້ອງເດີ. ໂອ້ ຟືນ ນ້ອງສາລີຄືແບບວ່າໜ້າໂສກເສົ້າແທ້ມື້ນີ້ ເປັນອີ່ຫຍັງ? ບໍ່ ແບບມີເລື່ອງກຸ້ມໃຈເລື່ອງຫຍັງຄືກຸ້ມໃຈນະ? ເອີ ມົດແດງ ມົດແດງ. ບໍ່ ນ້ອງສາລີ ມີຫຍັງທີ່ນ້ອງ ປວດແຂນນະເດ້ ປວດແຂນ ແບກເອົາເດ້ພີ່ນ້ອງເອີຍ ແບກເອົາ. ເມື່ອຍຖືແລ້ວກໍແບກ ເມື່ອຍແບກແລ້ວຖືເອົາ ຄືນ້ອງສາລີເລີຍ. ລາຍການບໍ່? ດຸບໍ່? ບ່າວໂກ້ດຸບໍ່ພີ່ນ້ອງ? ໄປ ໄປ. ເລື່ອງຮຽນບໍ່ໄດ້ຄິດບໍ່? ໂອ້ ມືດ ໄປແກ້ມມືດແລ້ວເດີພີ່ນ້ອງເດີ. ເອີ ມັນຊິຄິດແຕ່ສ່ຳນັ້ນແລ້ວເນາະ. ເມື່ອຍ ມີລົດມີລາງເນາະ. ມາທາງບ້ານນ້ອງສາລີອີກຄັ້ງ ມາອັບເດດ ມາອັບເດດຂ່າວສານໃຫ້ FC ວ່າຢາກເຫັນນ້ອງສາລີຍາມຄ່ຳ ບ່າວໂກ້ກໍມາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ມາ ໂອ້ ໂທ້ ເມື່ອຍ ປວດແຂນແລ້ວນີ້. ໂອ້ ອາຕູນ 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 ມານີ້ ນີ້ ມົດແດງ ນີ້ ນີ້. ມົດແດງ ໃສ? ນີ້ຢູ່ແຂນນີ້ ເຊືອກນີ້ ເອີ ໄປ. ມົດແດງ ມົດແດງນີ້ກໍຫຼາຍ ແບບນ້ອງແບບຄິດໃນໃຈແລ້ວວ່າມັນບໍ່ໄດ້ຮຽນ ແມ່ເຖົ້າ ໄປ. ນ້ອງມີລົດ ນ້ອງຄິດວ່ານ້ອງຍັງຊິຂາດບໍ່? ບໍ່. ໄປ ໄປ. ອ້າຍຊິໃຫ້ນ້ອງຢືມລົດອ້າຍນະ ໄປຮຽນໄປເສັງ ເອົາບໍ່? ຫົວເຊັງເລີຍເນາະຕອນນີ້ເນາະ. ຮະ ເອົາບໍ່? ຂັບບໍ່ເປັນ. ໃຫ້ບ່າວຕູນໄປສົ່ງເລີຍ. ບໍ່ເປັນພີ່ນ້ອງເອີຍ. ໂອ້ຍ ໄປ ໄປ ໄປ. ໄປເຈີກັນຢູ່ເຮືອນ. ໂອ້ ໂອ້ ໂອ້ຍ ມົດແດງອີກແລ້ວ ຄົບອີກແລ້ວ ມົດແດງຄົບອີກແລ້ວ. ເສັດບາດນີ້ ເສັດ. ຂ້ອຍນີ້ນະບິດບໍ່? ໂອ້ຍ ແຄບເກີນ ແຄບ ຈຳເຮືອນໂພດ. ປາທິໂທ ມາຮອດແລ້ວ ມາຮອດນີ້ແລ້ວພີ່ນ້ອງເອີຍ. ໃສ່ໄປໃສ່ບາດນີ້. ກອງຟືນນ້ອງສາລີ ຈັກໜ້ອຍເນາະ. ເອົາ ຖື ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໂອ້ ນີ້ທາງບ່າວໂກ້ກະ ອຸ້ຍ ເພິ່ນ ບ່າວໂກ້ນີ້ຜົນງານຫຼາຍເດ້. ໂອ້ຍ ບ່າວຕູນນີ້ຢູ່ລະລະພີ່ນ້ອງ. ປວດແຂນແລ້ວນີ້ ປວດແຂນແລ້ວພີ່ນ້ອງເອີຍ. ປາໂທ້ ເມື່ອຍແຕ່ຕັດພີ່ນ້ອງເອີຍ. ເຫຼື້ອມຕາບໍ່? ເຫຼື້ອມຢູ່. ເອົາເຫຼື້ອມຕາພີ່ນ້ອງ ເພາະວ່າມັນກະມືດຕື້ໆແລ້ວພີ່ນ້ອງເອີຍ. ເພາະວ່າທາງນ້ອງເຮົາມາຄ່ຳເນາະ ເພາະວ່າບ່າວໂກ້ກະພຸ້ນແຫຼະ ຢູ່ເຮືອນນ້ອງເດີມພຸ້ນແຫຼະ ເພາະໄປອັບເດດ ເພາະວ່າແລ້ວແລ້ວເດ້. ໂດຍ. ສຳເລັດແລ້ວເຮືອນນ້ອງເດີມຫັ້ນ ມີແຕ່ວ່າມື້ອື່ນນີ້ມີແຕ່ນ້ອງກຽມອະນາໄມ ແລ້ວອະນາໄມກະໂອເຄແລ້ວເດ້. ວັນສຸກນ້ອງອາດຈະໄດ້ຂຶ້ນເນາະ. ບາດນີ້ນ້ອງ ເລື່ອງໂຮງຮຽນນີ້ນ້ອງໄປຢູ່ບໍ່? ທີມງານເຮົາ ຄືອ້າຍມາແຕ່ລະເທື່ອນີ້ ບໍ່ແມ່ນຫຍັງ FC ເພິ່ນກໍຖາມວ່າ ນ້ອງສາລີໄປໂຮງຮຽນຢູ່ບໍ່? ນ້ອງກໍໄປຢູ່ບໍ່? ເຄີຍໄປທາງ ແຕ່ວ່າໝູ່ກໍໄປນຳເຂົາ ລົດບໍ່ມີລົດຍາກ ໄປບໍ່ໄດ້. ບັດນີ້ນ້ອງກະຮຽນຊິເສັງແລ້ວບໍ່? ຊິເສັງແລ້ວຕິ? ເດືອນນີ້ລະເສັງ ແຕ່ນ້ອງບໍ່ໄດ້ໄປ ບໍ່ມີລົດ. ໝູ່ກໍໄປນຳເຂົາ. ໝູ່ວ່າພໍ່ແມ່ຕົວເອງເອົາໄປລົດ. ບັດນີ້ຕອນນັ້ນນ້ອງໄປກັບໃຜ? ນຳໝູ່ບໍ່? ນຳໝູ່. ອໍ ນ້ອງໄປນຳໝູ່ໄປໂຮງຮຽນ. ໂດຍ. ບັດນີ້ນຳໝູ່ຜູ້ນັ້ນເດ້ ລາວບໍ່ໃຫ້ໄປລະບໍ່ ຫຼືວ່າຈັ່ງໃດ? ກະບໍ່ມີລົດ ລາວວ່າ ພໍ່ແມ່ກະເອົາໄປຄືກັນລົດ. ໂອ້ ບັດນີ້ພວກນ້ອງຊິເສັງນີ້ທິດໜຶ່ງບໍ່ ຫຼືວ່າສາມມື້ລົງແຫຼະ? ບໍ່ຮູ້ຄືກັນ ຫຼືສາມມື້. ໂອ້ ຕາມເຄີຍກະສາມມື້. ຕາມເຄີຍ ຕາມປົກກະຕິເນາະ. ໂດຍ. ບັດນີ້ເຮັດຈັ່ງໃດນະ ບັດນີ້ ອຸກເດ້ ອຸກ ເພາະວ່າຊິເສັງແຫຼະ ຊິເສັງຈົບຊັ້ນແຫຼະພີ່ນ້ອງເອີຍ ຊິເສັງພາກສອງແຫຼະ. ນີ້ກໍເດືອນ 5 ແລ້ວເນາະ. ໂດຍ. ໂອ້ ວັນທີ 20 ປາຍພຸ້ນແຫຼະ ເຂົາເສັງຈົບຊັ້ນ ມ.3 ບໍ່? ໂດຍ. ນ້ອງລະຮຽນ ມ.3 ກໍຄືເຂົາຊິເສັງພຸ້ນແຫຼະ ຈົບຊັ້ນບາງປະມານວັນທີ 20 ປາຍພຸ້ນແຫຼະ ມ.4 ພຸ້ນ ເດືອນ 6. ມ.4 ເດືອນ 6. ມ.7 ພຸ້ນ ເດືອນ 7 ພຸ້ນແຫຼະ ເຂົາຊິເສັງປະມານນັ້ນແຫຼະພີ່ນ້ອງເອີຍ. ໂດຍ. ໂອ້ ຫຼືວ່າເຮັດຈັ່ງໃດເນາະ ໃຫ້ຢືມລົດບ່າວຕູນບໍ່? ຂັບບໍ່ເປັນເນາະ. ໃຫ້ໝູ່ເຈົ້າຫັ້ນແຫຼະຂັບ ໄດ້ບໍ່? ໃຫ້ໝູ່ເຈົ້າຂັບ. ບາງເທື່ອໝູ່ກໍຄ້ານຂັບນີ້ ຂ້ອຍກໍບໍ່ຈັກຊິເວົ້າຄືກັນ. ນ້ອງກໍຂັບບໍ່ເປັນເນາະ. ໂດຍ. ບໍ່ເຄີຍມີລົດ ຂັບບໍ່ເປັນ. ນ້ອງລາວບໍ່ໄດ້ມີລົດຈັກພີ່ນ້ອງເອີຍ. ໂດຍ. ກໍເຄີຍໝູ່ວ່າລອງຂັບ ແຕ່ວ່າຢ້ານ ຈັກໜ້ອຍຊິເພນະ. ໂດຍ ໂດຍ ຢ້ານໄປ ເພລົດ ຕຳອຶກກະທຶກເນາະ. ໂດຍ. ໂອເຄ ພີ່ນ້ອງເອີຍ ນ້ອງກິນເຂົ້າແລ້ວບໍ່ນີ້? ກິນນຳໝູ່. ກິນລະ? ໂດຍ ໂຕເຄີຍເອີ້ນຫາບ່າວ. ອໍ ໝູ່ຄູ່. ນ້ອງກິນໄວເນາະ ໄດ້ຫຍັງກິນ? ກິນເຂົ້າແລງໄດ້ຫຍັງ? ຕຳສົ້ມ. ຕຳສົ້ມ. ໂດຍ. ໂອ້ ຕຳສົ້ມພີ່ນ້ອງເອີຍ. ໂອ້ໂຕ ບາດນີ້ນ້ອງຊິໄປຫາອາບນ້ຳນອນນະເນາະ. ໂດຍ. ກໍມືດເດ້ພີ່ນ້ອງ ເບິ່ງຕິ ມືດຕື້ໆແຫຼະ. ໂອເຄ ຄລິບນີ້ກະບ່າວໂກ້ກະຊິຈົບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ທີ່ນ້ອງຖືພ້າອັນບໍ່ແມ່ນຫຍັງ ມາແຕ່ສວນພີ່ນ້ອງເອີຍ ມານຳກັນ ມາຕັດຟືນມື້ອື່ນ ຈັ່ງອ້າຍຊິມາໃໝ່ເດີ. ໂດຍ. ໂດຍ ເປັນອີສັງ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ແລ້ວເຈີກັນ EP ຕໍ່ໄປພີ່ນ້ອງ. ໂດຍ ບາຍບາຍແດ່. ບາຍເບິດສູ່ຜູ້ສູ່ຄົນ. ແລ້ວເຈີກັນ EP ຕໍ່ໄປນະ.